ຝັນ ຝັນ ຝັນເຫັນທຸກຄືນ ນອນສະອື່ນທຸກຄືນວານ ຕື່ນຂຶ້ນມາຈົນຊຶມ ເປັນສະເຫຼືສະລຶມ ລືມລ້າງໜ້າສີຟັນ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ມື້ນີ້ກໍວ່າຊິໄປນາເນາະພີ່ນ້ອງເນາະ ດຽວຖ່າຍຄລິບແລ້ວກໍຊິໄປຈອບເບິ່ງເຂົ້າເບິ່ງນ້ຳເນາະພີ່ນ້ອງ. ກໍມີພີ່ FC ທາງສະກົນນະຄອນເພິ່ນບອກວ່າໄປຣີວິວເຂົ້າໃຫ້ເບິ່ງແດ່ວ່າຊັ້ນ. ພໍດີມື້ນີ້ສາວຫຼ້າມີໂອກາດຊິອອກໄປເນາະ ເອົາໄປເບິ່ງວ່າມັນຊິພໍກ່ຽວມື້ໃດເນາະພີ່ນ້ອງ. ພໍດີເລີຍມື້ນີ້ຊິໄປອັບເດດໃຫ້ພີ່ນ້ອງເບິ່ງເນາະ. ມື້ນີ້ສາວຫຼ້າກໍມີເລື່ອງລາວຂອງນ້ອງທິດາລາວມາເວົ້າໃຫ້ພີ່ນ້ອງຟັງອີກແລ້ວເນາະພີ່ນ້ອງ. ເນື່ອງຈາກວ່າບໍ່ໄດ້ເຮັດຄລິບນ້ອງນີ້ກະຫຼາຍມື້ແລ້ວເນາະພີ່ນ້ອງເນາະ ມີແຕ່ເຮັດຄລິບອື່ນ ຄລິບກ່ຽວກັບນ້ອງອຸ້ງອິງ ແລ້ວກະຄລິບໄປຊື້ຂອງມາຈາກໄທເນາະພີ່ນ້ອງ. ສາວຫຼ້າກໍໄດ້ເຂົ້າໄປມຸກດາຫານມາເນາະພີ່ນ້ອງ ແລ້ວກໍໄປເໝົາຂອງມາຈາກໄທເນາະ ເປັນຕູ້ເສື້ອຜ້າ ເປັນຕູ້ໂຊເນາະພີ່ນ້ອງ. ກະໄດ້ມາຫຼາຍຢ່າງຢູ່ເນາະ ມີທັງຂອງເອື້ອຍແດ່ ແລ້ວກະມີຂອງເຈົ້າຂອງແດ່ ມີຂອງນ້ອງແດ່ເນາະພີ່ນ້ອງເນາະ. ມື້ນັ້ນກະລວມໆພາສີ ລວມຄ່າລົດກະເບິດປະມານ 46,000 ບາດເນາະພີ່ນ້ອງເນາະ. ຂອງໄທນີ້ຫາຄົນລາວນິຍົມເນາະ ໂດຍສະເພາະຄອບຄົວຂອງສາວຫຼ້າແບບພາກັນເນັ້ນຂອງໄທເນາະ. ມີພີ່ FC ທ່ານໜຶ່ງບອກວ່າ ສາວຫຼ້າຍົກປະເທດໄທມາຢູ່ລາວເລີຍ ເພິ່ນວ່າ ເພາະວ່າຢູ່ໃນເຮືອນສາວຫຼ້າມີແຕ່ສິນຄ້າໄທເນາະພີ່ນ້ອງ. ສາວຫຼ້ານິຍົມຂອງໄທເນາະ ເພາະວ່າຂອງໄທອະໄດ້ຄຸນນະພາບນະ ມາດຕະຖານເຂົາເຈົ້າແບບວ່າດີຫັ້ນນະພີ່ນ້ອງ. ອີກຢ່າງພວກສາວຫຼ້າກະເຂົ້າໄປເຮັດງານຢູ່ໄທເດ້ ເຂົ້າໄປສຳຜັດສິນຄ້າຢູ່ໄທ ເຂົາໄດ້ໄປສຳຜັດການໃຊ້ສິ່ງຂອງຢູ່ໄທນະ ສາວຫຼ້າມີຄວາມຮູ້ສຶກວ່າສາວຫຼ້າໝັ້ນໃຈເນາະ. ຄຸນນະພາບເຂົາເຈົ້າແບບວ່າຢ້ຽມເນາະພີ່ນ້ອງ. ຮັກຂອງໄທ ຮັກປະເທດໄທ ເວົ້າງ່າຍໆເນາະພີ່ນ້ອງເນາະ. ໂອເຄພີ່ນ້ອງ ດຽວເຮົາມາເວົ້າເລື່ອງຂອງນ້ອງທິດາລາວເນາະພີ່ນ້ອງ. ສາວຫຼ້າກໍບໍ່ໄດ້ເຮັດຄລິບນ້ອງນີ້ກໍຫຼາຍມື້ແລ້ວເນາະພີ່ນ້ອງ. ມື້ນີ້ສາວຫຼ້າກໍໄດ້ໄປເຫັນຄລິບນ້ອງເນາະ ນ້ອງກໍຊິມີຊິງເກິນໃໝ່ອີກແລ້ວເນາະ ກໍຄືພໍ່ພູ ພູສີວິໄລ ເພິ່ນກໍໄດ້ນຳບົດເພງຂອງ ພີ່ຮັນນີ ສີອີສານ ມາຣີແອັກຊັນໃໝ່ໃນເວີຊັນຂອງນ້ອງທິດາລາວເນາະພີ່ນ້ອງເນາະ. ສາວຫຼ້າກໍເລີຍໄດ້ເຂົ້າໄປຟັງສຳນຽງການຮ້ອງຂອງນ້ອງເນາະ. ຟັງແລ້ວກໍມີຄວາມຮູ້ສຶກວ່າເປັນເອກະລັກໃນຕົວຂອງທິດາລາວອີກແລ້ວເນາະພີ່ນ້ອງ. ສາວຫຼ້າເຊື່ອໄດ້ວ່າສາມບົດເພງນີ້ ທີ່ມາຂັບຮ້ອງຢູ່ໃນເວີຊັນຂອງນ້ອງທິດາລາວນີ້ ບອກເລີຍວ່າຕ້ອງດັງຕ້ອງປັງແນ່ນອນເນາະພີ່ນ້ອງເນາະ. ດຽວເຮົາໄປເບິ່ງກັນເນາະວ່າຊິມີເພງໃດແດ່ເນາະພີ່ນ້ອງເນາະ. ຈາກແມ່ຮັນນີສູ່ທິດາລາວ ສີວິໄລ ອັນ ສາມບົດເພງແຫ່ງຄວາມຄິດຮອດ. ເພງແລກ ສາວນາຜະຫວາລັກ, ວອນພີ່ໃຫ້ມີລັກດຽວ, ຝັນລັກຝັນຮ້າຍ ເປັນບົດເພງຂອງແມ່ຮັນນີ ສີອີສານເນາະພີ່ນ້ອງເນາະ. ລາຊິນີລູກທຸ່ງແຫ່ງອີສານນັ້ນເອງເນາະພີ່ນ້ອງ. ຊິມາເຮັດເປັນເວີຊັນຂອງນ້ອງທິດາລາວເນາະພີ່ນ້ອງເນາະ. ດຽວເຮົາໄປຟັງເພງແລກຈາກນ້ອງທິດາລາວເລີຍເນາະພີ່ນ້ອງ ກໍຄືຝັນລັກຝັນຮ້າຍເນາະພີ່ນ້ອງເນາະ. ໄປຟັງນ້ຳສຽງຂອງນ້ອງທິດາລາວກັນ. ຝັນ ຝັນ ຝັນເຫັນທຸກຄືນ ນອນສະອື່ນທຸກຄືນວານ ຕື່ນຂຶ້ນມາຈົນຊຶມ ເປັນສະເຫຼືສະລຶມ ລືມລ້າງໜ້າສີຟັນ ຮັກ ຮັກ ຮັກເຂົາຈົນໝົດ ຕ້ອງລັນທົດນອນຈາບານ ມີແຕ່ເທີຄົນດຽວ ທຸກມັດດຽວສຳພັນ ທຸກຄືນວັນເຝົ້າແອບມອງ. ພີ່ນ້ອງເນາະ ອັນນີ້ຄືຮ້ອງຍັງບໍ່ທັນໄດ້ໃສ່ດົນຕີເດ້ ຍັງມ່ວນຂະໜາດນີ້ເນາະພີ່ນ້ອງ. ບອກເລີຍນ້ອງທິດາລາວນີ້ເປັນຄົນທີ່ມີເອກະລັກເປັນຂອງຕົວເອງເນາະ. ນ້ຳສຽງນີ້ຊິອອກໄປໃນແນວໝໍລຳເນາະ ສຽງແບບວ່າ ວອນໃຫ້ມີລັກດຽວ ສຽງແບບວ່າ ຟັງແລ້ວແບບຕິດຫູຫັ້ນນະ. ຄືຢ່າງເພງຫອບຝັນຂ້າມໂຂງນີ້ກໍບອກເລີຍແບບດັງລະເບີດລະເບິ່ມເລີຍນະຕອນນີ້ເນາະພີ່ນ້ອງ. ມາ ດຽວເຮົາມາຟັງເພງທີສອງເນາະ. ຫົວໃຈຢາກໄດ້ແບ່ງປັນ ຮ້ອຍພັນຍິງງາມຕາມຕື້ ລັກດຽວໃຫ້ໂລກເຂົາລື ຜູ້ຊາຍໃຈຊື່ມີພີ່ເທົ່ານັ້ນ ວອນພີ່ໃຫ້ລັກຈິງ ຢ່າເຊື່ອໃຄຣໆເຂົາປັນ ວອນພີ່ໃຫ້ລັກ ฉัນ ຖາມປັນ ຂໍຊື້ຢ່າຈ່າຍ ຄັນແມ່ນຂາຍກໍຂາຍໃຫ້ນ້ອງ ຂາຍຫ້ອງເທົ່າໃດ ຮັບຊື້ໄວ້ເຖິງແມ່ນມັນແພງ ຂາຍຈະແຕງວ່າມາເລີຍອ້າຍ ຂາຍທັງຮັກ ຂາຍທັງຮູບຫຼໍ່ ຊິຂໍຊື້ໄວ້ໄປສ້ອນກ່ອນຄົວ ກົວອ້າຍຈະລັກລວງ ກົວດວງໄມ່ສົມພົງພີ່ ກົວອ້າຍໄມ່ປານີ ກົວພີ່ຂໍເປັນພຽງທາງຜ່ານ ຮູ້ໄໝໃຜທີ່ທໍລະມານ. ເປັນໃດພີ່ນ້ອງ ສຽງຂັບຮ້ອງຂັບລຳຂອງນ້ອງ ມ່ວນສະເດາະຫູບໍ່ພີ່ນ້ອງ? ເປັນສິນລະປິນຕົວນ້ອຍຈາກຄ້າຍພູສີວິໄລເນາະພີ່ນ້ອງເນາະ ເປັນເດັກລາວຄົນແລກທີ່ສ້າງປະຫວັດສາດ ສ້າງຊື່ສຽງໃຫ້ກັບຄົນລາວເນາະພີ່ນ້ອງ. ບອກເລີຍວ່ານ້ອງທິດາລາວນີ້ເປັນທີ່ໜ້າພູມໃຈຂອງຄົນແຂວງສະຫວັນນະເຂດເນາະພີ່ນ້ອງເນາະ ໃນໄວແຄ່ 11 ປີຫັ້ນນະພີ່ນ້ອງ ແຕ່ນ້ອງມີຄວາມສາມາດຂະໜາດນີ້ຫັ້ນນະພີ່ນ້ອງ. ບອກເລີຍວ່າຄົນແຂວງສະຫວັນນະເຂດນີ້ບອກເລີຍວ່າເກັ່ງເນາະພີ່ນ້ອງເນາະ. ກ່ອນໜ້ານັ້ນກະຊິມີນ້ອງລຳລະຄອນເນາະພີ່ນ້ອງເນາະ ຄຳຫຼ້າລຳລະຄອນເນາະ ແຕ່ຕອນນັ້ນສາວຫຼ້າກໍບໍ່ໄດ້ເຮັດຄລິບກ່ຽວກັບນ້ອງຄຳຫຼ້າເນາະພີ່ນ້ອງ ເພາະວ່າສາວຫຼ້າກະຍັງບໍ່ໄດ້ໂດດເຂົ້າມາຢູ່ໃນວົງການຂ່າວກະແສຫັ້ນນະ ຕາມກະແສຫັ້ນນະພີ່ນ້ອງ. ສາວຫຼ້າຍັງບໍ່ທັນໄດ້ຢູ່ໃນຂັ້ນຕອນນີ້ເນາະ ນະຕອນນັ້ນຍັງຖ່າຍວິຖີຊີວິດຂອງເຈົ້າຂອງເນາະພີ່ນ້ອງ. ພໍແບບວ່າທຸກຢ່າງມັນປ່ຽນໄປຫັ້ນນະ ຖ່າຍວິຖີຊີວິດຂອງເຈົ້າຂອງມັນບໍ່ຂຶ້ນເນາະ ກໍເລີຍຕ້ອງມາຫາເກາະກະແສ ມາຫາຕາມກະແສສິນລະປິນດາລາ ແລ້ວກະຕາມກະແສຕ່າງໆ ທີ່ສາວຫຼ້າສາມາດເອົາມາເວົ້າໃນມຸມຂອງສາວຫຼ້າໄດ້ເນາະພີ່ນ້ອງເນາະ. ໃນມຸມຂອງສາວຫຼ້າກະ ສາວຫຼ້າຊິເວົ້າໄປໃນທິດທາງທີ່ແບບວ່າໃນມຸມຂອງສາວຫຼ້າເນາະພີ່ນ້ອງເນາະ. ສາວຫຼ້າກະບໍ່ໄດ້ເຮັດນະຕອນນັ້ນຫັ້ນນະພີ່ນ້ອງ. ຄືຢ່າງນ້ອງທິດາລາວນີ້ກໍບອກເລີຍວ່ານ້ອງເປັນຄົນນ້ຳສຽງມີເອກະລັກເນາະພີ່ນ້ອງ ມີໜ້າຕາອັນສະສວຍ ແລ້ວກະບອກໄດ້ເລີຍ ຖ້າຫາກວ່າສາມເພງນີ້ໄດ້ຣີຣັນອອກໄປຫັ້ນນະ ໄດ້ປ່ອຍອອກໄປຫັ້ນນະພີ່ນ້ອງ ຄວາມດັງຄວາມປັງຂອງນ້ອງແຮ່ງທະວີຄູນເນາະ ເພາະວ່າເພງກະເປັນເພງທີ່ມີເອກະລັກຢູ່ແລ້ວ ແລ້ວກະໄດ້ມາຈາກຂອງແມ່ຮັນນີ ສີອີສານເນາະພີ່ນ້ອງເນາະ ເປັນເພງທີ່ແບບວ່າຕິດຫູຂອງຄົນທົ່ວໄປຢູ່ແລ້ວຫັ້ນນະພີ່ນ້ອງ. ສາວຫຼ້າກໍຂໍອວຍພອນໃຫ້ນ້ອງດັງໆປັງໆໄປກວ່ານີ້ເນາະ. ສາວຫຼ້າກໍຍັງຊິຕິດຕາມນ້ອງຕະຫຼອດໄປເນາະພີ່ນ້ອງເນາະ ເພາະວ່ານ້ອງກໍເປັນຄົນແຂວງສະຫວັນນະເຂດ ເປັນສາວລາວຕົວນ້ອຍທີ່ເປັນຕົວແທນຂອງຄົນລາວຫຼາຍໆຄົນທີ່ຫອບຄວາມຝັນຂ້າມໂຂງໄປປະເທດໄທ ເພື່ອໄປຕາມຝັນນັ້ນເອງເນາະພີ່ນ້ອງເນາະ. ຄົນລາວທຸກຄົນກໍພາກັນຫອບຄວາມຝັນຂ້າມໂຂງໄປຝັ່ງໄທກັນທັງນັ້ນເນາະ ແລະກະໃຊ້ຄຳວ່າເກືອບທຸກຄົນເນາະ. ເວລາເຮົາຂ້າມໄປຝັ່ງໄທແລ້ວ ເຮົາປະສົບຄວາມສຳເລັດ ໄດ້ຄວາມຝັນກັບມາປະເທດລາວເນາະພີ່ນ້ອງເນາະ ໂດຍສະເພາະຄອບຄົວຂອງສາວຫຼ້າເນາະ ກະຄືພາກັນໄດ້ຫອບຄວາມຝັນຂ້າມໂຂງໄປຝັ່ງໄທ ແລ້ວກະໄດ້ນຳຄວາມຝັນນັ້ນກັບມາບ້ານເກີດດ້ວຍຄວາມພາກພູມໃຈເນາະພີ່ນ້ອງ. ສາວຫຼ້າກໍຕ້ອງຂໍຂອບຄຸນປະເທດໄທຫຼາຍໆເດີ ທີ່ໃຫ້ໂອກາດຄົນລາວເນາະ ແລ້ວກະຂໍຂອບຄຸນຄົນໄທທີ່ເອັນດູຄົນລາວຄືກັນກັບລູກກັບຫຼານເນາະ. ບໍ່ວ່າຊິເກີດອີ່ຫຍັງຂຶ້ນ ຄົນໄທຊິໃຫ້ໂອກາດຄົນລາວສະເໝີເນາະພີ່ນ້ອງເນາະ. ສາວຫຼ້າຢາກເຫັນໄທກັບລາວເປັນແບບນີ້ຕະຫຼອດໄປເນາະ ບ້ານພີ່ເມືອງນ້ອງ ມິດຕະພາບທີ່ດີ ມີແຕ່ມິດທີ່ດີ ແລະ ຈິງໃຈຕໍ່ກັນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.